ກີບ, ນາງສົມບູນ ບ້ານຊຽງດັງ ໄຊເສດຖາ 100,000 ກີບ, ສັດທາ ທ້າວແສງທະວີໄຊ ບ້ານຫາດຊາຍຂາວ ເມືອງຫາດຊາຍຟອງ ໂມທະນາປັດໄຈ 100,000 ກີບ, ສັດທາທ້າວສະເຫຼີມ ນາງພອນສຸດາ ໂມທະນາປັດໄຈ 300,000 ກີບ, ຄອບຄົວແມ່ນາລີ ພໍ່ສອນສັກ ບ້ານໄຊສົມບູນ ເມືອງໄຊທານີ ນະຄອນຫຼວງ ໂມທະນາປັດໄຈ 100,000 ກີບ, ສັດທາຄູບາຊາຍ ສາຍມະນີ ວັດນາກາງ ໂມທະນາປັດໄຈ 100,000 ກີບ. ຈາກອຳເພີພົງ ອະນຸໂມທະນາເດີ ຄູບາອາຈານເນາະ ຈາກນີ້ທີ່ວ່າ ພາເລື່ອງເອົານີ້ເດີ ມື້ເຊົ້າກໍໄດ້ຂະໜົມຢູ່ວ່າຊັ້ນ. ເອົາ ຂໍອະນຸໂມທະນາເນາະ ພະອາຈານເວົ້າຫຍອກ ຖ້າໄດ້ກໍຍິນດີ ວ່າເປັນການສ້າງບາລະມີຮ່ວມກັນ. ເອົາ ກໍຂໍອະນຸໂມທະນາຈາກສັດທານາງອູແກ້ວ ທີ່ເປັນດາລາ ບ້ານໜອງໜ້ຽວ ໂມທະນາປັດໄຈ 100,000 ກີບ, ສັດທາທ່ານຈັນສີ ໂມທະນາປັດໄຈ 100,000 ກີບ, ສັດທາທ້າວດາລາວອນ ປັນຍາຄຳ ບ້ານໄຮຄຳ ເມືອງໄຊເສດຖາ ໂມທະນາປັດໄຈ 100,000 ກີບ, ຈາກສັດທາ ນາງມະນີວັນ ເທບປັນຍາ ບ້ານຫ້ວຍຫົງ ເມືອງຈັນທະບູລີ ໂມທະນາປັດໄຈ 100,000 ກີບ, ສັດທານາງກົມມະລີ ພ້ອມລູກຫຼານ ບ້ານສະພານທອງໃຕ້ ເມືອງສີສັດຕະນາກ ນະຄອນຫຼວງ ໂມທະນາປັດໄຈ 100,000 ກີບ, ນາງມະນີຈັນ ບຸລົມມະວົງ ບ້ານກາງ ເມືອງຫາດຊາຍຟອງ 100,000 ກີບ, ສັດທາ ອຸ້ມສວດ ບ້ານທອງຂາວ ໂມທະນາປັດໄຈ 100,000 ກີບ, ແມ່ອອກ ພຸດທະກຸນ ໄຊຍະນາດີ ບ້ານຈອມມະນີ ໂມທະນາປັດໄຈ 100,000 ກີບ, ນາງອະລັນຍາ ອັກຄະລາດ ບ້ານທາດຫຼວງກາງ ໂມທະນາປັດໄຈ 60,000 ກີບ, ທ້າວບຸນມາ ອັກຄະລາດ ບ້ານທາດຫຼວງກາງ ໂມທະນາປັດໄຈ 10,000 ກີບ, ຈາກບໍລິສັດ CPC ລາວ ໂມທະນາປັດໄຈ 194,000 ກີບ. ເອົາ ຂໍໃຫ້ສິ່ງສັກສິດ